ມາ ມື້ນີ້ກັບມາຮຽນຮູ້ກ່ຽວກັບແລັກ ດີໃຈສົມຄວນທີ່ຈະໄດ້ຮຽນຮູ້ກ່ຽວກັບແລັກເນາະ ໃນການຊອກຫາຂໍ້ມູນ, ການສ້າງຂໍ້ມູນ, ສ້າງ AI ເປັນຂອງເຮົາເອງ. ໃນທີ່ນີ້ເຮົາຈະຮຽນຮູ້ກ່ຽວກັບວ່າແລັກແມ່ນຫຍັງ ແລະ ເອົາໄປນຳໃຊ້ມີຂັ້ນຕອນໃດແດ່ເນາະ. ແລັກກໍຄືການ ຍໍມາຈາກ Retrieval Augmented Generation ໝາຍຄວາມວ່າການເອົາຂໍ້ມູນເຂົ້າມາເປັນລະຫັດເລກ ແລະ ປ້ອນຂໍ້ມູນເຂົ້າໄປເປັນລະຫັດເລກ ແລະ ກາຍເປັນເວັກເຕີ ແລະ ໄດ້ຄຳຕອບອອກມາ. ເປັນຫຍັງເຮົາຈຶ່ງຈະຕ້ອງຮຽນຮູ້ກັບແລັກ? ເພາະວ່າເຮົາກຳລັງຈະສ້າງ AI Chatbot ເປັນຂອງເຮົາເອງ. ຄວາມຈິງແລ້ວ Gemini AI ຫຍັງຕ່າງໆຫັ້ນ ມັນເປັນ Generative AI ທີ່ວ່າມັນເປັນ LLM ທີ່ວ່າໃຫຍ່ເນາະ, ແຕ່ວ່າຕອນນີ້ເຮົາກຳລັງຈະສ້າງອັນໃດອັນໜຶ່ງທີ່ເປັນລັກສະນະສະເພາະ, ຢ່າງເຊັ່ນວ່າ ສ້າງ AI ໃຫ້ຫ້ອງການເຮົາ, ສ້າງ AI ໃຫ້ນັກສຶກສາເຮົາ, ແລ້ວທີ່ຈະໄປເອົາຂໍ້ມູນມາໃຫ້ມັນຖືກຕ້ອງ ຊັດເຈນກັບເປົ້າໝາຍນັ້ນແມ່ນ AI ໂຕນັ້ນຫັ້ນແມ່ນບໍ່ສາມາດເຮັດໄດ້ຊັດເຈນ ຍ້ອນວ່າບໍ່ມີແຫຼ່ງຂໍ້ມູນ. ໃນການສ້າງໂຕນີ້ເຮົາຈະມີ ໝາຍຄວາມວ່າເຮົາມີຖານຂໍ້ມູນ, ມີຂໍ້ມູນເຮົາປ້ອນເຂົ້າໄປ, ແຕ່ AI ໂຕນີ້ຈະເປັນໂຕຄິດ, ຈະເປັນໂຕພິຈາລະນາຂໍ້ມູນເຮົາວ່າຄວນຈະຕອບແນວໃດ ແລ້ວມັນໃຫ້ສະໝອງໂຕນີ້ ໂດຍການທີ່ດຶງເອົາຈາກຖານຂໍ້ມູນຂອງເຮົາ ເພື່ອເປັນການປ້ອງກັນ hallucinate ເຂົາເອີ້ນວ່າ AI ຫຼອນເນາະ ໃຫ້ຫຼຸດຜ່ອນຄວາມຜິດພາດຂອງ AI ແລະ ໃຫ້ມີຄວາມຖືກຕ້ອງຕອບຕາມເຮົາ ໝາຍຄວາມວ່າ AI ເຮົາມັນຈະສະຫຼາດຂຶ້ນ. ຕໍ່ໄປເຮົາຈະມາເຂົ້າໃຈວ່າ ແລັກມີຂັ້ນຕອນການເຮັດວຽກແນວໃດ? ເພື່ອໃຫ້ເຂົ້າໃຈຂະບວນການເຮັດວຽກຂອງແລັກເນາະ Retrieval Augmented Generation ມີຢູ່ທັງໝົດຢູ່ຫ້າພາກສ່ວນໃນການເຮັດຂອງແລັກນີ້. ໃນເລີ່ມຕົ້ນຂໍ້ມູນກໍແມ່ນການດຶງຂໍ້ມູນເຂົ້າໄປ ໂດຍການທີ່ເຮົາອັບໂຫຼດເອກະສານເຂົ້າໄປ ບໍ່ວ່າຈະເປັນ Word, Excel, PDF ອີ່ຫຍັງຕ່າງໆ ທີ່ເຮົາດຶງປ້ອນຂໍ້ມູນເຂົ້າໄປ. ຫຼັງຈາກທີ່ການທີ່ເຮົາປ້ອນຂໍ້ມູນເຂົ້າໄປເນາະ, ຂໍ້ມູນຂອງເຮົາອາດຈະມີຫຼາຍ ເປັນຫຼາຍຮ້ອຍໜ້າ, ຫຼາຍພັນໜ້າ. ຢ່າງເຊັ່ນວ່າເຮົາສ້າງ AI ໃຫ້ອົງກອນ ຫຼື ໃຫ້ນັກສຶກສາເຮົາ ທີ່ມີຖານຂໍ້ມູນມັນຫຼາຍ, ເຮົາຕ້ອງມາແບ່ງເປັນສ່ວນເປັນຍ່ອຍ, ເຮົາເອີ້ນວ່າ chunk ເນາະ, ເປັນປະເພດເຮົາຈະຈັດແລ້ວແຕ່ເຮົາເນາະ ວ່າຊິເອົາປະເພດໃດທີ່ເໝາະສົມ. ຢ່າງເຊັ່ນວ່າ ເຮົາຈະເປັນປະເພດເນາະ, ຫົວຂໍ້ກ່ຽວກັບກຸ່ມນີ້ ຫຼື ຫຍໍ້ເປັນ paragraph, ຫຍໍ້ເປັນ domain, ຫຍໍ້ເປັນໜ້າ, ໂດຍຂໍ້ມູນເວລາເຮົາໄປຊອກຂໍ້ມູນມັນຈະໄວ, ມັນຈະງ່າຍຂຶ້ນ ໃນເມື່ອເອກະສານເຮົາມັນມີຫຼາຍຮ້ອຍໜ້າ ຫຼື ຫຼາຍພັນໜ້າ. ຂັ້ນຕອນທີສາມ ເຮົາຄືຈະປ່ຽນຂໍ້ມູນຈາກຂໍ້ມູນທີ່ວ່າເອົາເຂົ້າໄປເປັນ chunk ນີ້ແລ້ວ ເຮົາຈະມາປ່ຽນໃຫ້ມັນເປັນຕົວເລກເນາະ, ເພາະວ່າຄອມພິວເຕີມັນຈະເຂົ້າໃຈແຕ່ພຽງຕົວເລກເນາະ, ມັນຈະບໍ່ເຂົ້າໃຈຕົວອັກສອນວ່າຂຽນແນວໃດ, ເພາະວ່າບາງຢ່າງຂໍ້ມູນເຮົາເອົາມາເກາະກ່າຍກັນ, ຊ້ອນໜ້າຊ້ອນຫຼັງກັນ, ເຮັດໃຫ້ຄອມພິວເຕີບໍ່ສາມາດອ່ານຂໍ້ມູນໄດ້. ຈຶ່ງຈະໃຫ້ຄອມພິວເຕີເຂົ້າໃຈໄດ້, ເຮົາຕ້ອງປ່ຽນຂໍ້ມູນຕົວນີ້, ເຂົາເອີ້ນວ່າ embedding ເຮັດໃຫ້ຂໍ້ມູນເຮົາກາຍເປັນຕົວເລກ. ຫຼັງຈາກທີ່ມັນກາຍເປັນຕົວເລກແລ້ວ, ເຮົາຈະເອົາໄປເກັບໃສ່ໃນ database ຂອງເຮົາ, ນັ້ນກໍຄື storage ໄວ້ແນວເປັນປະເພດຂອງ vector. Vector ຈະເຮັດໃຫ້ເພີ່ມຄວາມປະສິດທິພາບໃນຄວາມໄວໃນເກັບຂໍ້ມູນໃນຖານຂໍ້ມູນ, ເພາະວ່າສົມມຸດ 01 02 03 04 05 ເນາະ, ມັນມີຕົວເລກທີ່ວ່າມັນເກາະກ່າຍເປັນຊຸດຄຳສັ່ງ vector ຕົວເລກຂຶ້ນມາ, ຕົວນັ້ນແຫຼະ ເວລາຖານຂໍ້ມູນເຮົາໄປດຶງຂໍ້ມູນມາ, ມັນຈະງ່າຍ, ມັນຈະໄວ, ມັນຈະມີຄວາມກ່ຽວເນື່ອງສອດຄ່ອງກັນ ແລະ ຈະເຮັດໃຫ້ໂຄງສ້າງຂອງ AI ຂອງເຮົາສະຫຼາດຂຶ້ນ ແລະ ມີລັກສະນະສະເພາະຂຶ້ນ. ໝາຍຄວາມວ່າ AI ເຮົາມັນຈະສະຫຼາດກວ່າ AI ທີ່ວ່າຂໍ້ມູນໂດຍລວມ, ເພາະວ່າເຮົາເປັນລັກສະນະສະເພາະເຈາະຈົງ ເຮັດໃຫ້ AI ຂອງເຮົາມີການເກັບກຳຂໍ້ມູນໄດ້. ສຳລັບຄລິບຕໍ່ໄປ ເຮົາຈະເວົ້າກ່ຽວກັບເຮັດວິທີໃດໃນການໂຫຼດຂໍ້ມູນເຂົ້າໄປໃນລະບົບຂອງແລັກເນາະ. ລາກ່ອນ ແລ້ວຈົບໃນເທົ່ານີ້ ແລ້ວພົບກັນໃນຄລິບຕໍ່ໄປ.